ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ຍ່າງຫຼິ້ນຄືເກົ່າພີ່ນ້ອງ ຊົມບັນຍາກາດໄປນຳກັນເດີພີ່ນ້ອງເດີ. ອາກາດດີແດ່ພີ່ນ້ອງ ມື້ນີ້ຝົນບໍ່ຕົກພີ່ນ້ອງເອີຍ ເຫັນບໍ່? ບັນຍາກາດດີດີ ອາກາດງາມຂະໜາດເລີຍພີ່ນ້ອງຈ໋າ ເຫັນບໍ່? ຢູ່ບ້ານນອກບ້ານນາຄືເກົ່າພີ່ນ້ອງເດີ ສວນໝາກກະແຊັງເຂົາເຈົ້າຄືເກົ່າແຫຼະພີ່ນ້ອງຈ໋າ. ເຫັນບໍ່? ເຫັນບໍ່ພີ່ນ້ອງ ບັນຍາກາດດີດີພີ່ນ້ອງເອີຍ ມື້ນີ້ນີ້ອາກາດງາມຫຼາຍອີ່ຫຼີເດ້ພີ່ນ້ອງ ເຫັນບໍ່? ເປັນຕາອອນຊອນເນາະພີ່ນ້ອງເນາະ ບັນຍາກາດນະງາມຄັກພີ່ນ້ອງເອີຍ ເຫັນບໍ່? ເປັນຕາຍ່າງຫຼິ້ນຢູ່ເດີພີ່ນ້ອງ ແມ່ຕາກໍອອກມາຍ່າງຫຼິ້ນຄົນດຽວຄືເກົ່າແຫຼະ ແຟນກໍໄປເຮັດວຽກພີ່ນ້ອງເອີຍ ເຫັນບໍ່? ງາມເນາະພີ່ນ້ອງເນາະ ບັນຍາກາດນະຄັກຫຼາຍພີ່ນ້ອງ ມາເດີ ມາຍ່າງຫຼິ້ນນຳກັນກັບແມ່ຕາພີ່ນ້ອງຈ໋າ. ເອີ ພີ່ນ້ອງ ງາມເນາະພີ່ນ້ອງເນາະ ເຫັນບໍ່? ໂຕນົກໂຕໜູກໍຄືເຂົາເຈົ້າກໍສະບາຍໃຈເນາະພີ່ນ້ອງ ເຫັນອາກາດດີນະ ເຂົາເຈົ້າກໍບິນເສີດໄປເສີດມາເດ້ພີ່ນ້ອງເອີຍ ເຫັນບໍ່? ທ້ອງຟ້າກໍງາມພີ່ນ້ອງເອີຍ ກ້ອນເມກກ້ອນເຟືອເນາະ ງາມໆ ພີ່ນ້ອງຈ໋າ. ແມ່ຕາກໍຊິຍ່າງຫຼິ້ນຍ່າງຊົມຕາມທົ່ງໄຮ່ທົ່ງນາຄືເກົ່າແຫຼະພີ່ນ້ອງເອີຍ. ມາຍ່າງນຳກັນເດີ ໃຜຊິມາຍ່າງເປັນໝູ່ແມ່ຕາກໍໄດ້ພີ່ນ້ອງ. ບັນຍາກາດດີຂະໜາດເລີຍພີ່ນ້ອງເອີຍ ອາກາດດີດີ ບໍ່ໜາວບໍ່ຮ້ອນພີ່ນ້ອງ ພໍດີຍ່າງ ພໍດີຍ່າງຫຼິ້ນພີ່ນ້ອງເອີຍ. ເຫັນບໍ່ພີ່ນ້ອງເອີຍ? ເຫັນບໍ່ພີ່ນ້ອງ? ໄຮ່ອະງຸ່ນເຂົາເຈົ້າກໍ ໝາກກະແຊັງ ໝາກອະງຸ່ນເຂົາເຈົ້າ ເພິ່ນກໍມາເກັບກ່ຽວແລ້ວໄດ໋ພີ່ນ້ອງເອີຍ ເພິ່ນມາເກັບກ່ຽວແລ້ວລຽບຮ້ອຍແລ້ວພີ່ນ້ອງເອີຍ ເຫັນບໍ່? ເຂົາເຈົ້າກໍມາເກັບໝາກເກັບໜ່ວຍ ມັນລ່ອນແກກແຊກ ບາດນີ້ພີ່ນ້ອງ ຍັງເຫຼືອແຕ່ກ້າງແຕ່ກົກມັນເນາະພີ່ນ້ອງເນາະ ເຫັນບໍ່? ງາມເດ້ພີ່ນ້ອງ ເຫັນບໍ່? ບັນຍາກາດ ໝາຍເຖິງບັນຍາກາດເດີພີ່ນ້ອງເດີ ບັນຍາກາດດີດີ ເບິ່ງເດີພີ່ນ້ອງເອີຍເນາະ. ຕາຊິຍ່າງພຸ້ນ ຍ່າງຊົມໄປນຳກັນເນາະພີ່ນ້ອງເນາະ ພຸ້ນ ທ້ອງຟ້າກໍງາມເນາະພີ່ນ້ອງ. ໝາກກະແຊັງເຂົາເຈົ້າລ່ອນແກກແຊກເລີຍພີ່ນ້ອງ ເຂົາເຈົ້າເກັບກ່ຽວແລ້ວລຽບຮ້ອຍພີ່ນ້ອງເອີຍ. ພຸ້ນ ຫຼຽວໄປສີເຫຼືອງໆແດ່ນະພີ່ນ້ອງ ດອກຜັກກາດແມ່ຕາຊິມາເກັບໄປເຮັດຊຸບຢູ່ພີ່ນ້ອງເອີຍ. ເກັບໄປເຮັດຊຸບ ເກັບໄປອັນໜຶ້ງກິນກັບປົ່ນກັບແຈ່ວກໍແຊບໄດ໋ ຜັກກາດປ່າຫັ້ນແຫຼະພີ່ນ້ອງ. ເກັບໄປເຮັດຊຸບກໍແຊບ ແມ່ຕາມັກກິນຢູ່ ຊິໄດ້ມາເກັບໄດ້ນີ້ ແມ່ຕາກໍບໍ່ໄດ້ຍ່າງຫຼາຍມື້ແລ້ວ ຝົນຕົກພີ່ນ້ອງເອີຍ. ພໍດີກິນແຊບ ເຫັນບໍ່ພີ່ນ້ອງ? ນີ້ແມ່ຕາຊິມາເກັບເອົາອ່ອນໆ ພີ່ນ້ອງຈ໋າ. ເກັບພີ່ນ້ອງ ສ່ຳນີ້ນະ ເກັບໄປແລ້ວເຮົາໄປລວກ ລວກແລ້ວກໍລ້າງນ້ຳເຢັນນະເນາະ ເຮັດຊຸບພີ່ນ້ອງເອີຍ ແຊບພີ່ນ້ອງຈ໋າ. ປົ່ນປາໃສ່ນຳ ເຮົາເຮັດລວກແລ້ວກໍປົ່ນປາໃສ່ ແຊບໄດ໋ພີ່ນ້ອງ. ເພິ່ນເອົາບັກຫຼາຍໆ ແມ່ຕາຊິມາເກັບຢູ່ພີ່ນ້ອງ. ຕ້ອງໄດ້ມາເກັບກ່ອນແຫຼະ ເພາະວ່າມັນຊິແກ່ກ່ອນເນາະພີ່ນ້ອງເນາະ. ເຫັນບໍ່? ໂອ້ຍ ພໍດີກິນແຊບພີ່ນ້ອງ ຜັກກາດປ່າ ຜັກກາດຫີນຫັ້ນນະພີ່ນ້ອງ. ເຫັນບໍ່ນີ້? ໂອ້ ຄັກເນາະພີ່ນ້ອງເນາະ ເຫັນບໍ່? ນັ້ນແຫຼະນ້ອງ ພຸ້ນ ເຕັມເລີຍ ແມ່ຕາຊິພາຍ່າງ. ຝົນຕົກລິນຢູ່ ແຟນແມ່ຕາຊວນອອກມາເກັບຫອຍ ແມ່ຕາຫາກບໍ່ໄດ້ມາ. ເພິ່ນວ່າມາເກັບຫອຍບໍ ເພິ່ນວ່າ ຫອຍຝຣັ່ງ ຫອຍອັນອີ່ຫຍັງ ຫອຍເດື່ອ ຫອຍອີ່ຫຍັງແຫຼະ ແມ່ຕາກໍບໍ່ຈັກພີ່ນ້ອງ. ເຫັນບໍ່? ດອກຜັກກາດນະພີ່ນ້ອງ ເປັນດົງຢູ່. ຄັກເນາະພີ່ນ້ອງເນາະ. ແມ່ຕາກໍບໍ່ໄດ້ມາຍ່າງຫຼາຍມື້ແລ້ວ. ໂອ້ຍ ດອກພໍດີກິນພີ່ນ້ອງເອີຍ ເຫັນບໍ່? ຊອມມັນອ່ອນເລີຍ. ແມ່ຕາມັກກິນແທ້ໄດ໋ນີ້. ລວກແລ້ວເຮົາກໍລ້າງນ້ຳເຢັນເນາະພີ່ນ້ອງ. ເສຍດາຍບໍ່ໄດ້ເອົາຖົງມາເນາະພີ່ນ້ອງ. ເກັບໄປພໍ່ແມ່ພີ່ນ້ອງເບິ່ງສ່ຳນີ້ ເຫັນບໍ່? ເອົາໄປເຮັດຊຸບ ຊຸບດອກຜັກກາດແຊບ. ໂອ້ຍ ແມ່ຕາຊິໄດ້ມາເກັບກ່ອນ ມື້ໃດເນາະ. ບໍ່ໄດ້ເອົາຖົງມາພີ່ນ້ອງເອີຍ ເກັບກໍຈັກຊິໃສ່ໃສເນາະ ບໍ່ມີຖົງ ຍ່າງແຕ່ໂຕເປົ່າ. ໂອ້ຍ ພີ່ນ້ອງ ເຫຼືອງຫັ້ນແມ່ນເບິດລະຫັ້ນ ແມ່ຕາຊິມາເກັບເອົາ. ຝົນຕົກລິນໃໝ່ໆນະພີ່ນ້ອງ. ຝົນເຊົາຕົກແລ້ວ ແມ່ຕາກໍມາຍ່າງຫຼິ້ນໜ້ອຍໜຶ່ງ ອອກມາຊົມທົ່ງຊົມທ່າພີ່ນ້ອງ ປ່າອະງຸ່ນເຂົາເຈົ້າ ເຫັນບໍ່? ເຂົາເຈົ້າອັນ ຍັງເຫຼືອແຕ່ກົກພີ່ນ້ອງເອີຍ ລ່ອນເບິດລະ. ເຂົາເຈົ້າມາອັນເກັບກ່ຽວເບິດລະພີ່ນ້ອງ ເຫັນບໍ່? ໝາກມັນບໍ່ມີລະ ຍັງເຫຼືອແຕ່ກົກແຕ່ກິ່ງແຕ່ງ່າເພິ່ນເນາະ. ນັ້ນແຫຼະ ໄປຍ່າງໄປນຳກັນພີ່ນ້ອງ. ແມ່ຕາຊິພາຍ່າງຊົມບັນຍາກາດໄປພີ່ນ້ອງເອີຍ. ໄປຍ່າງຫຼິ້ນນຳກັນຕໍ່ພີ່ນ້ອງເອີຍ. ຍ່າງອອກກຳລັງກາຍແຫຼະ ແມ່ຕາກໍໄດ້. ສະອອນພີ່ນ້ອງ ບັນຍາກາດນະ ຄັກອີ່ຫຼີເດ້ພີ່ນ້ອງເອີຍ. ມາມຸມນີ້ກໍຢາກມືດໆແດ່ບໍ ຫຼືວ່າເປັນນຳແວ່ນຕາແມ່ຕາເນາະ ມືດຄືຝົນຊິຕົກອີກນີ້ແຫຼະພີ່ນ້ອງ ເຫັນບໍ່ນີ້ ແມ່ຕາກໍຊິຍ່າງອ້ອມ ໂອ້ ຄັກຫຼາຍເນາະພີ່ນ້ອງເນາະ ບັນຍາກາດທ້ອງຟ້າກໍໄດ້ງາມ ເຫັນບໍ່ພີ່ນ້ອງເອີຍ ໝາກຂະແຊງກໍຍັງເຫຼືອແຕ່ກົກແຕ່ງ່າແຕ່ກິ່ງ ເຂົາເຈົ້າເກັບກ່ຽວເບິດແລ້ວພີ່ນ້ອງ ເກັບກໍສະບາຍເນາະ ບ້ານເຂົາເຈົ້າເອົາລົດເກັບເລີຍພີ່ນ້ອງເອີຍ ຄັກ ເຫັນບໍ່ ຄັກຫຼາຍ ຄັກຫຼາຍ ບັນຍາກາດແບບນີ້ນີ້. ມາມຸມນີ້ກໍເຫັນບໍ່ພີ່ນ້ອງ ສອງຟາກຂ້າງ ທ່າມກາງສວນໝາກຂະແຊງເຂົາເຈົ້າ ຫຼືວ່າໄຮ່ອະງຸ່ນເນາະ ຫຼືວ່າສວນໝາກອະງຸ່ນ ກໍແລ້ວແຕ່ຜູ້ຊິເອີ້ນຊິຮ້ອງ ແມ່ຕາເອີ້ນແຕ່ສວນໝາກຂະແຊງຫັ້ນແຫຼະພີ່ນ້ອງ ກັບທົ່ງນາ. ເບິດຍາມແລ້ວ ໝາກຂະແຊງກໍໄດ້ພີ່ນ້ອງເອີຍ ບັດນີ້ມີແຕ່ເຫຼືອແຕ່ໃບກໍຊິລ່ວງຫຼົ່ນລະ ແລ້ວກໍຍັງເຫຼືອແຕ່ກົກ ແຕ່ກິ່ງ ແຕ່ງ່າ ເຂົາເຈົ້າກໍຊິມາຕັດມາຕອນແລ້ວບັດນີ້ພີ່ນ້ອງເອີຍ ຕັດຕອນເພື່ອໃຫ້ມັນແຕກໜໍ່ແຕກແໜງອອກໃໝ່ເນາະ ເວລາເຂົາເຈົ້າຕັດ ເຂົາເຈົ້າກໍຊິຕັດອອກເບິດພີ່ນ້ອງ ແລ້ວກໍຍັງຈົ່ງໄວ້ຕັ້ງແຕ່ຕົ້ນລະສອງກິ່ງເນາະ ສອງງ່າ ສອງຫຼືສາມງ່າເທົ່ານັ້ນ ເຂົາເຈົ້າຈົ່ງພີ່ນ້ອງ. ຍ່າງຫຼິ້ນໄປນຳກັນພີ່ນ້ອງເອີຍ ບັນຍາກາດງາມຄັກ ຍ່າງກໍຮ້ອນແລ້ວເດ້ ແມ່ຕາກໍໄດ້ບັດນີ້ ເລີ່ມເຂົ້າສູ່ລະດູໜາວແລ້ວພີ່ນ້ອງເອີຍ ໃກ້ຊິຮອດລະດູໜາວແລ້ວພີ່ນ້ອງຈ໋າ. ສະອອນເດ້ແມ່ຕາ ສະອອນບັນຍາກາດພີ່ນ້ອງ ຈະແມ່ນງາມຄັກອີ່ຫຼີ ໄດ້ຫຼຽວໄປມາສຸດສາຍຕາ ງາມພີ່ນ້ອງເອີຍ ພຸ້ນ ຄັກເນາະພີ່ນ້ອງເນາະ ຄັກຫຼາຍ ແມ່ຕາລະສະອອນພຸ້ນນະພີ່ນ້ອງ ສະອອນນຳແມ່ຕາບໍ່ ຍ່າງມ່ວນໄດ໋ພີ່ນ້ອງ ຍ່າງຜູ້ດຽວເລີຍ ແມ່ຕາກໍໄດ້ພີ່ນ້ອງເອີຍ ທາງມາ ຕາຍ່າງມາແຕ່ພຸ້ນລະ ເຮືອນແມ່ຕາກໍຢູ່ພຸ້ນລະ ນີ້ ມຸມນັ້ນກໍຊິແມ່ນໃນເມືອງເນາະພີ່ນ້ອງ ເພາະວິລາແມ່ຕາຢູ່ຫັ້ນນ້ອຍໆ ພີ່ນ້ອງເອີຍ ແຕ່ວ່າແມ່ຕາບໍ່ຮູ້ຈັກເທົ່າໃດ ຈັກມີຈັກຫຼັງຄາເຮືອນເດີພີ່ນ້ອງ ຄັນຖາມແມ່ຕາແລ້ວເລີຍ ໂຕນີ້ມືດຕຶບ ບໍ່ຮູ້ວ່າຈັກມີຈັກຫຼັງຄາເຮືອນ ບໍ່ຈັກ ແຟນກໍບອກຢູ່ ຫາກບໍ່ຈື່ ລືມລະພີ່ນ້ອງ. ແຕ່ເປັນວິລານ້ອຍໆດອກພີ່ນ້ອງ ຍ່າງບໍ່ພໍ 5 ນາທີກໍຄວາຍແຫຼະໃນເມືອງຫັ້ນ. ໂອ້ຍ ສະອອນເນາະ ໂຕນີ້ຫຍ້າຂຽວ ເຂົາເຈົ້າປູກຫຍ້າເນາະພີ່ນ້ອງ ເຫັນບໍ່? ຈັກຊິເຫັນຫຼືບໍ່ ມັນກົງໂຄຊູກນະພີ່ນ້ອງ ມັນຍ້ອນແສງບໍ່ ເພາະວ່າຈະໃນບ້ານເຮົານະ ມາແຖວນັ້ນຄືອັນມຸມນັ້ນນະ ຄືຝົນຊິຕົກແລ້ວເນາະ ກ້ອນເມກກ້ອນເຟືອເຂົາເຈົ້ານະ. ນັ້ນແຫຼະພີ່ນ້ອງເອີຍ ແມ່ຕາກໍບໍ່ໄດ້ໄປຫາແມ່ຊ້ຳ ບໍ່ມີລົດ ລົດກະເພພີ່ນ້ອງເອີຍ ເອົາເຂົ້າອູ່ ເອົາໄປສ້ອມຢູ່. ຄັກບໍ່ພີ່ນ້ອງ ບັນຍາກາດງາມບໍ່? ສະອອນນຳແມ່ຕາບໍ່? ມາເດີ ໃຜຊິມາຍ່າງເປັນໝູ່ແມ່ຕາກໍໄດ້ພີ່ນ້ອງ ຍ່າງຫຼິ້ນ ຍ່າງອອກກຳລັງກາຍ ເໝາະສົມຂະໜາດເລີຍພີ່ນ້ອງ ຄັກ ແລ່ນອອກກຳລັງກາຍນະ. ຍ່າງອອກກຳລັງກາຍນີ້ຄັກຂະໜາດພີ່ນ້ອງ ບໍ່ໄດ້ມີຫຍັງລົບກວນເຮົາເລີຍ ງຽບສະບາຍ ບໍ່ມີຄົນ ບໍ່ມີຫຍັງເລີຍ ມີແຕ່ນົກແຕ່ໜູຫັ້ນແຫຼະພີ່ນ້ອງ. ແມ່ຕາກໍເຄີຍມາຍ່າງຫຼິ້ນຢູ່ດອກເນາະພີ່ນ້ອງເນາະ. ດອກອີ່ຫຍັງວະ ອັນນີ້ຄືງາມແທ້ພີ່ນ້ອງ ແມ່ຕາຊິພາລຸຍ ດອກຫຍ້ານະ ງາມເດ້ ເຫັນບໍ່ ສີຂາວໆນະ. ແຟນແມ່ຕາຊວນມາເກັບຫອຍຢູ່ແຖວນີ້ແຫຼະ ເພິ່ນວ່າ ຝົນຕົກແລ້ວໄປເກັບຫອຍບໍ ວ່າຊັ້ນ ມັນອອກມານະພີ່ນ້ອງ ມັນກະໄຕ່ອອກມາເນາະ. ຝຣັ່ງເຂົາເຈົ້າກໍມາເກັບຢູ່ ຝຣັ່ງເຖົ້ານະ. ໂອ້ ງາມເວີຍດອກອັນນີ້ພີ່ນ້ອງ ດອກຫຍ້ານະ ດອກຫຍ້າທຳມະຊາດ. ບໍ່ໄດ້ມາຍ່າງຫຼາຍມື້ແລ້ວພີ່ນ້ອງ ກໍວ່າເປັນທິດພຸ້ນບໍ ແມ່ຕາບໍ່ໄດ້ມາຍ່າງຫັ້ນພີ່ນ້ອງ. ວ່າ ໂອ້ ຄັກອີ່ຫຼີນີ້ພີ່ນ້ອງ. ມັກເດ້ດອກຫຍ້ານີ້ກໍໄດ້ ມັນຈະຄ້າຍໆດອກຜັກກາດພີ່ນ້ອງ ເຫັນບໍ່ ເຫັນບໍ່ພີ່ນ້ອງຈ໋າ? ງາມເນາະພີ່ນ້ອງ ເຫັນບໍ່? ຄັກ ເຫັນບໍ່? ຄັກໄດ໋ພີ່ນ້ອງ. ດຽວໄປພຸ້ນກະ ແມງໄມ້ກະຕອມຢູ່ໄດ໋ພີ່ນ້ອງເອີຍ. ຫອມເດີ້ພີ່ນ້ອງ ເຫັນບໍ່? ມີແມ່ເຜິ້ງ ແມ່ເຕາະ ແມ່ແຕນຕອມຫຼາຍຢູ່ພີ່ນ້ອງບໍ່? ນະ ງາມເນາະພີ່ນ້ອງ ຫຼຽວຂຶ້ນໄປເທິງພຸ້ນ ເຫັນບໍ່? ເຫັນບໍ່? ມັນເປັນຄ້າຍໆຄືດອກຜັກກາດພີ່ນ້ອງ ຄືຫອມໆ ວ່າ ຫອມກິ່ນດອກໄມ້ອີ່ຫຍັງເນາະ ຫອມຄັກພີ່ນ້ອງເອີຍ. ນີ້ນະ ມີແມງກະເບືອ ແມງຜີເສື້ອນະເນາະພີ່ນ້ອງ ເຫັນບໍ່ນີ້? ນີ້ນະພີ່ນ້ອງ ແມ່ພາພໍ່ແມ່ພີ່ນ້ອງຍ່າງຫຼິ້ນຍ່າງຫົວອອກກຳລັງກາຍນຳກັນເດີ້ ຍ່າງ ນັ້ນແຫຼະພີ່ນ້ອງ ໂອ້ຍ ງາມຫຼາຍ ດອກຫຍ້າງາມຄັກພີ່ນ້ອງ. ອ້າໂຕ ພີ່ນ້ອງ ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງ ຮຸ່ງເກືອບໆເລີຍ ໂອ້ນ ເຫັນບໍ່ພີ່ນ້ອງຈ໋າ ງາມເນາະ ຝົນທ້ອງຟ້າກໍໄດ້. ແນວບ້ານນອກບ້ານນາເຫັນຫຍັງກະງາມເບິດຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ຮ້ອນແລ້ວເດ້ພີ່ນ້ອງເອີຍ ບັດນີ້ເຫື່ອເລີ່ມອອກລະ. ເຫັນບໍ່ພີ່ນ້ອງເອີຍ ຄັກບໍ່ພີ່ນ້ອງ? ສຳລັບຄລິບນີ້ແມ່ຕາກໍຊິຂໍຈົບບັນຍາກາດໄວ້ສ່ຳນີ້ເດີ້ພີ່ນ້ອງເດີ້. ຄລິບນີ້ກໍບໍ່ມີຫຍັງຄືເກົ່າພີ່ນ້ອງເອີຍ ຍ່າງຫຼິ້ນ ຍ່າງອອກກຳລັງກາຍຄືເກົ່າແຫຼະ ຕາມພາສາຄົນບ້ານນອກບ້ານນາເນາະພີ່ນ້ອງເນາະ. ຊີ້ແຫຼະ ໄປລະພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ສຳລັບທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ.